ສະບາຍດີ ສະບາຍດີ ບັນຍາກາດທີ່ນ້ຳຄານ ເມືອງຮ້ຽມເດີ. ຫຼັງຈາກທີ່ຊ່ວງເຮືອສຳເລັດເສັດສິ້ນແລ້ວ ກະນ້ຳກະບົກແຫ້ງລົງມາປະມານນີ້ລະ ພີ່ນ້ອງ FC. ນ້ຳຄານ ນ້ຳຄານຕອນເທິງເດີ ນ້ຳຄານທີ່ໄຫຼລ່ອງປ່ອງໃສ່ຫຼວງພະບາງໝົດແຫຼະ ພີ່ນ້ອງ FC. ຈະເປັນເສັ້ນທາງຕັດໃໝ່ ເພິ່ນພັດທະນາ ພັດທະນາບ້ານເມືອງນີ້ແຫຼະ ຂະຫຍາຍຕົວເມືອງໄປທາງພຸ້ນ ທາງຟາກເນີພຸ້ນແຫຼະ. ກໍຈະເປັນທາງໄປທາງສຳນັກເມືອງໃໝ່ວ່າຊັ້ນຊະ ວ່າຊິປະຕິຮູບໃໝ່ບໍ ປະມານນັ້ນແຫຼະ. ອັນນີ້ກໍເປັນກະທ່ອມເນາະ. ບັນຍາກາດ ທ້ອງຟ້າກໍພໍດີພໍດີພີ່ນ້ອງ ບໍ່ແດດຫຼາຍ. ຈະເຫັນເຮືອນພໍ່ແມ່ປະຊາຊົນ ກອງແຮ່ກອງຊາຍຈັ່ງຊີ້ ພີ່ນ້ອງ FC. ຊາຍເພິ່ນດູດສະຕັອກມ້ຽນເນາະ ຢູ່ເດີ່ນສະຖານທີ່ແຫ່ງນີ້. ມື້ນີ້ບ່າວລອນກໍໄດ້ມາ ແກ່ຊາຍໃຫ້ເພິ່ນ ທີ່ກ້ອງຂົວນ້ຳຄານນີ້ລະ ພີ່ນ້ອງ FC ປະມານນີ້ແຫຼະເດີ. ທາງຟາກເນີກູນ. ຢູ່ຟາກເນີ ສະຖານທີ່ຊ່ວງເຮືອງາມຫຼາຍພີ່ນ້ອງ FC ຄັກໆ. ຜູ້ໃດມາເບິ່ງມາຊົມແລ້ວກະເຂົ້າມາກົດໄລກົດແຊໃຫ້ບ່າວລອນແດ່ເດີ. ປະມານນີ້ແຫຼະ ກ້ອງຂົວນ້ຳຄານ ພີ່ນ້ອງ FC ຜູ້ໃດເຫັນແລ້ວກົດໄລກົດແຊໃຫ້ແດ່. ບັນຍາກາດງາມໆ ເມືອງຮ້ຽມເນາະ ພູແຂ້ພູນົມນາງ ຈັ່ງຊີ້ລະພີ່ນ້ອງ ພູແຂ້ພູນົມນາງ ເປັນສົ້ນຂົວນ້ຳຄານ. ບ່າວລອນມາແກ່ຊາຍໃຫ້ເພິ່ນເດີ ເອົາຊາຍໂບກເດີມື້ນີ້ເດີ. ຊາຍກໍງາມໆ ພີ່ນ້ອງ ນີ້ໃຫ້ເບິ່ງ ປະມານນີ້ແຫຼະ ຊາຍກໍໄດ້. ບ່ອນພັກບ່ອນເຊົາກໍມີ ຜູ້ໃດຢາກມາເລາະມາທ່ຽວຈັ່ງຊີ້ກໍມາໂລດ ມາໄດ້ເນາະ.